ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຈັດກອງປະຊຸມສຳມະນາວິທະຍາສາດ ພາຍໃຕ້ຫົວຂໍ້ ບັນຫາທິດສະດີ ແລະ ພຶດຕິກຳໃໝ່ ໃນເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມສຳມະນາວິທະຍາສາດໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ມິຖຸນາ 2026 ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໂດຍການເຂົ້າຮ່ວມຂອງສະຫາຍ ດາວສະຫວັນ ເຄືອມີໄຊ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ບັນດາສະຫາຍໃນຄະນະກົມ ແລະ ຄູອາຈານນັກສຶກສາເຂົ້າຮ່ວມ. ສະຫາຍ ດາວສະຫວັນ ເຄືອມີໄຊ ໄດ້ມີຄວາມເຫັນວ່າ ກອງປະຊຸມສຳມະນາວິທະຍາສາດໃນຄັ້ງນີ້ ແມ່ນເປັນການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍບັນດາເນື້ອໃນເອກະສານສຳຄັນ ທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໄດ້ຄົ້ນຄວ້າ, ເຫັນດີ ແລະ ຕົກລົງຮັບຮອງຈາກຜູ້ແທນຂອງກອງປະຊຸມ ແລະ ກໍເປັນການຫັນເອົາບັນດາເນື້ອໃນເອກະສານເຫຼົ່ານີ້ໃຫ້ເຂົ້າສູ່ຊີວິດຈິງໃນແຕ່ລະຂົງເຂດວຽກງານຢ່າງເປັນຮູບປະທຳ, ໂດຍສະເພາະແມ່ນການຫັນເອົາເນື້ອໃນເຫຼົ່ານັ້ນເຂົ້າໃນລະບົບຫຼັກສູດການຮຽນການສອນຂອງສະຖາບັນ. ກອງປະຊຸມຄັ້ງນີ້ແມ່ນໄດ້ສຸມໃສ່ຄົ້ນຄວ້າ, ໄຈ້ແຍກ, ເຊື່ອມຊຶມ ແລະ ຜັນຂະຫຍາຍເນື້ອໃນທາງດ້ານທິດສະດີ ແລະ ພຶດຕິກຳ ໃນການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ໃນບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກ, ຮັບຟັງ ແລະ ເຊື່ອມຊຶມບັນດາເນື້ອໃນຈິດໃຈຂອງໂຄງການການເມືອງຂອງພັກປະຊາຊົນປະຕິວັດລາວ ແລະ ເນື້ອໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ. ກອງປະຊຸມຄັ້ງນີ້ຈຶ່ງມີຄວາມໝາຍສຳຄັນໃນດ້ານທິດສະດີ ແລະ ພຶດຕິກຳສູງ, ເພາະວ່າຈະເປັນການຄົ້ນຄວ້າລົງເລິກບັນດາບັນຫາທິດສະດີ ແລະ ພຶດຕິກຳໃໝ່ໃນເນື້ອໃນຂອງເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂດຍສະເພາະແມ່ນການຄົ້ນຄວ້າໄຈ້ແຍກໃຫ້ເຫັນເຖິງເນື້ອໃນແນວທາງຂອງພັກ ທີ່ໃຫ້ທິດຊີ້ນຳວຽກງານຕ່າງໆໃນແຕ່ລະຂົງເຂດ ແລະ ກອງປະຊຸມສຳມະນາວິທະຍາສາດຄັ້ງນີ້ ຍັງເປັນການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍບັນດາເນື້ອໃນເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ເຂົ້າສູ່ຊີວິດຈິງ ແລະ ສອດຄ່ອງກັບພາລະບົດບາດ ເພື່ອນຳເອົາແນວທາງນະໂຍບາຍເຫຼົ່ານັ້ນ ຫັນເຂົ້າເປັນເນື້ອໃນໂຄງການຫຼັກສູດ, ເປັນເອກະສານ ແລະ ປຶ້ມຕຳລາ ຮັບໃຊ້ເຂົ້າໃນຫຼັກສູດການຮຽນການສອນ, ການຄົ້ນຄວ້າວິທະຍາສາດຂອງສະຖາບັນການເມືອງ ແລະ ການປົກຄອງ.